ຮົາບໍ່ເຄີຍຮູ້ມາກ່ອນວ່າມີຄົນສາມາດລ້ຽງຕົວໂອ້ນນີ້ໄດ້ພ້ອມ, ຈົນແມ້ກະທັ່ງມາເຫັນດ້ວຍຕົວເອງຈຶ່ງເຊື່ອທຸກຄົນ. ເຮົາລະເຂົ້າໃຈວ່າຕົວໂອ້ນນີ້ແມ່ນມັນຕ້ອງຢູ່ປ່າຢູ່ເຂົາ, ແລ້ວກະຖ້າຢາກກິນເຮົາກະຕ້ອງໄປຂຸດເອົາຢູ່ໃນກໍໜໍ່ໄມ້ປະມານນີ້. ຕອນຍັງນ້ອຍນະເຄີຍກິນຢູ່ໃດ໋, ເພາະວ່າເຄີຍໄປຂຸດກັບພໍ່ກັບແມ່ ແລ້ວກະເອົາມາເຮັດໝົກກິນແຊບໆ. ບໍ່ຮູ້ວ່າມີຄົນເຄີຍກິນຄືເຮົາບໍ່? ແຕ່ມື້ນີ້ບັງເອີນວ່າພາກັນອອກມາວຽກກັບນ້ອງສາວ ແລ້ວມາເຫັນພໍ່ຂອງເພິ່ນລ້ຽງຢູ່ໃນເຮືອນ. ເຮົາເອງກໍເລີຍປະຫຼາດໃຈວ່າ ເອົ້າ ໂຕອັນນີ້ມັນສາມາດລ້ຽງໄດ້ບໍ່ພໍ່? ເພິ່ນບອກວ່າລ້ຽງໄດ້. ໂຕໃຫຍ່ສ່ຳນີ້ຫັ້ນເພິ່ນລ້ຽງມາປະມານປີໜຶ່ງນີ້ແຫຼະ ເພິ່ນວ່ານະ. ຂາຍກໍບັກແພງໆເດ້ທຸກຄົນ, ຄູ່ລະລ້ານປາຍ 2 ລ້ານພຸ້ນນະ. ເພິ່ນລ້ຽງມາບັກດີໆ ໂຕຕຸ້ຍໆເດ້. ບໍ່ແນ່ໃຈວ່າເພິ່ນເອົາອາຫານອັນຫຍັງໃຫ້ກິນ, ເຮົາລືມຖາມເລື່ອງອາຫານການກິນເພິ່ນ. ເປັນຕາສະອອນທຸກຄົນ, ມີແຕ່ໂຕຕຸ້ຍໆ ອຸດຸ້ຍອຸຍລ່າຍຢູ່ແບບນີ້. ເປັນຕາແພງ ຕາແພງທຸກຄົນ, ຖືວ່າເປັນບຸນຕາໄດ໋ທີ່ເຮົາມີໂອກາດໄດ້ເຫັນເພິ່ນນີ້ນະ. ເວລາເພິ່ນລ້ຽງນະ ເພິ່ນລ້ຽງແຍກໄດ໋ທຸກຄົນ. ອ່າງລະໂຕບໍ່ ຫຼືວ່າຖັງລະໂຕບໍ່, ເຮົາບໍ່ແນ່ໃຈວ່າເອີ້ນອ່າງ ຫຼືວ່າເອີ້ນຖັງ. ມື້ນີ້ກໍຖືວ່າເປັນໂອກາດດີໄດ້ເຫັນສິ່ງແປກໃໝ່. ພໍດີພາກັນອອກມາວຽກນອກຢູ່ແຖວຊາຍແດນຫວຽດນາມ, ກໍເລີຍມາກິນເຂົ້າຢູ່ເຮືອນນ້ອງສາວ. ເຮົາກໍຫາກໍເຄີຍເຫັນຄັ້ງແລກຄືກັນ, ແຕ່ສາວໆເພິ່ນນະບໍ່ເຫັນມີໃຜຢ້ານເລີຍ, ຈັບເອົາ ຈັບເອົາ. ທີແລກກໍຢ້ານມັນກັດ, ແຕ່ທີ່ແທ້ນະມັນບໍ່ກັດ. ແຕ່ວ່າທັງນີ້ທັງນັ້ນ ເວລາຈັບເພິ່ນກໍຕ້ອງຮູ້ວິທີແດ່. ໄດ້ຍິນພໍ່ເວົ້າວ່າ ຖ້າເຮົາຈັບຖືກວິທີເພິ່ນກໍຈະບໍ່ກັດ. ເທົ່າທີ່ເອັມເຄີຍເຫັນມາ ຖ້າເປັນຕົວໂອ້ນທີ່ແບບເຮົາຂຸດເອົາຢູ່ໃນປ່ານັ້ນນະ ມັນກັດໄດ໋. ແຕ່ມື້ນີ້ເຮົາໄປເຫັນຕົວໂອ້ນທີ່ເພິ່ນລ້ຽງນີ້ນະ ຮູ້ສຶກວ່າແບບໜ້າຈະເປັນເພາະວ່າເພິ່ນຢູ່ກັບຄົນເປັນສ່ວນຫຼາຍ ກໍເລີຍບໍ່ເຫັນມີສີຮ້າຍອີ່ຫຍັງຫຼາຍ. ຄັກໄປກວ່ານັ້ນກໍເພິ່ນໄດ້ລູກນ້ອຍນຳທຸກຄົນ. ເບິ່ງແຕ່ອັນນີ້ຫັ້ນ ລູກແມ່ດຽວໄດ໋ນີ້ ສີ່ໂຕຫ້າໂຕ. ລູກນ້ອຍເພິ່ນກໍອອກມາບັກຫຼາຍໆ, ຖ້າມີ 10 ແມ່ ແມ່ໜຶ່ງຫ້າໂຕ ຫົກໂຕນີ້ທຸກຄົນ ອອກມາໄດ້ຫຼາຍເຕີບໄດ໋ນີ້. ສາວໆເພິ່ນກໍດີໃຈຈື່ນໃສ່ໃຫຍ່ເລີຍ ປ່ຽນກັນຈັບຢູ່. ໂອ້ຍ ເອື້ອຍລະຢ້ານນຳເດ້ ຢ້ານມັນກັດມືພວກເຈົ້າຫັ້ນຫຼອກ. ເພິ່ນຈະລ້ຽງຜ່ານແບບນີ້ທຸກຄົນ. ຫຼອດໄຟນີ້ບໍ່ຮູ້ວ່າເອົາມາໃຊ້ເຮັດອີ່ຫຍັງເນາະ ບໍ່ແນ່ໃຈຄືກັນ. ຜິວແບບຜັກໄຂ່ໄກ່ ຫຼືໄຂ່ນົກກະທາອີ່ຫຍັງປະມານນີ້ນີ້ແຫຼະ. ເປັນຕາສະອອນ ເພິ່ນນະຢາກໄດ້ເອົາໄປໄວ້ຢູ່ເຮືອນເນາະ, ບໍ່ແມ່ນຫຍັງດອກ ເອົາໄປເຮັດໝົກກິນຄືຊິແຊບແບບນີ້ນະ ຕຸ້ຍໆແບບນີ້ນະ. ມີໃຜເຄີຍກິນແດ່ທຸກຄົນ ໝົກໂອ້ນແບບນີ້ນະ? ມັນເປັນສັດປ່າຊະນິດໜຶ່ງທີ່ແບບແຊບໄດ໋, ຖ້າຜູ້ໃດເຮັດຖືກວິທີກໍແຊບແຮງນີ້ແຫຼະ. ສະໄໝຍັງນ້ອຍນະ ເຄີຍໄປຂຸດກັບພໍ່ກັບແມ່, ຂຸດກັບບັກເລິກໆ ເອົາແທ້ເອົາວ່າແລ້ວຂຸດລົງໄປນະ ເພື່ອເພິ່ນຊິໄດ້. ເປັນສັດທີ່ແບບຫາຍາກນະ. ເບິ່ງແຕ່ລູກນ້ອຍເພິ່ນນະທຸກຄົນ ເປັນຕາສ້າງເລະ ຈຸດຈິດຈຸດຈິດຢູ່ທຸກຄົນ. ອັນນີ້ລູກແມ່ດຽວໄດ້ເລີຍຫົກໂຕເລີຍ. ເກີດແມ່ແຜ່ລູກອອກມາແບບນີ້ ເຮົາກໍຊິເອົາໄປຂະຫຍາຍຕໍ່. ຖ້າໃຜສົນໃຈຢາກໄດ້ນະ ມາຊື້ກັບເພິ່ນເດີທຸກຄົນເດີ. ໃຜສົນໃຈຢາກໄດ້ນະ ຄອມເມັນມາ ດຽວເຮົາຈະຫາຊ່ອງທາງຕິດຕໍ່ເພິ່ນໃຫ້. ເບິ່ງແມ່ນີ້ແຂງຄັກທຸກຄົນ, ເບິ່ງເພິ່ນຢ້ານເຮົາເອົາລູກເພິ່ນ, ເພິ່ນຄາບລູກໄປຄາບໄປຄາບມາ. ແມ່ນີ້ນະ ຮູ້ສຶກວ່າເພິ່ນໂຕໃຫຍ່ແຮງອີ່ຫຼີ, ສົງໄສເພິ່ນຫາກະອອກລູກກໍເລີຍໂຕຍັງໃຫຍ່ຢູ່. ຖ້າຜູ້ໃດຢາກໄດ້ແນວພັນ ຫຼືຢາກຮູ້ວິທີລ້ຽງນະ ຄອມເມັນມາຫາເຮົາເດີ, ດຽວເຮົາຈະໄປຖາມພໍ່ເພິ່ນໃຫ້ວ່າເພິ່ນເຮັດແນວໃດ. ລ້ຽງມາເປັນເວລາ 1 ປີນະ ເກີດແມ່ແຜ່ລູກອອກບັກຫຼາຍໆ ທຸກຄົນ ເປັນຕາສະອອນຄັກ. ບໍ່ແນ່ໃຈວ່າເພິ່ນໃຫຍ່ສຸດສ່ຳນີ້ບໍ່ ຫຼືວ່າເພິ່ນຈະຕ້ອງໃຫຍ່ຂຶ້ນກວ່ານີ້ທຸກຄົນ, ເພາະວ່າສ່ຳນີ້ກໍໃຫຍ່ພໍແຮງແລ້ວ. ເບິ່ງແຕ່ຜູ້ສາວຈັບ ເພິ່ນກໍບໍ່ຕິງບໍ່ຫຍັງ ບໍ່ໜີໄປໃສໃດ. ເພິ່ນຈະລ້ຽງໄວ້ໃນຖັງແບບນີ້ເດີທຸກຄົນເດີ.